ມາ ມື້ນີ້ຊິມາປ່ອຍເຄື່ອງອົບຜ້າເນາະ ຂະໜາດ 10 ກິໂລຂອງແບຣນຮິຕາຊິ. ນີ້ມາເບິ່ງໃກ້ໆ ໂຕນີ້ຈະເປັນລຸ້ນໂຕນີ້ເດີ ເຮົາຫາແກະກ່ອງອອກມາເລີຍ. ນີ້ແມ່ນລຸ້ນ TD-100XFVEM ຂະໜາດ 10 ກິໂລ. ໂຕນີ້ນີ້ມີຟັງຊັນອີ່ຫຍັງແດ່? ມາເບິ່ງບ່ອນນີ້ກ່ອນ. ໂຕນີ້ຈະມີທັງເບິດ 14 ຟັງຊັນເດີ. ໂຕນີ້ແມ່ນເຮົາສາມາດໝູນໄດ້ແບບ 360 ອົງສາເລີຍເນາະ. ຈະມີໂໝດເສື້ອເຊີດ, ອາຍນ້ຳ, ຜ້າປະສົມ, ຜ້າຢີນ, ຜ້ານວມ ແລ້ວກະເລືອກເວລາອົບແຫ້ງ. ມາເບິ່ງຝັ່ງນີ້ ມີຜ້າຝ້າຍ, ຜ້າຝ້າຍປະຢັດພະລັງງານ, ຜ້າໃຍສັງເຄາະ ນີ້ແບບອົບທົ່ວໄປເນາະ. ອັນນີ້ແມ່ນລົດສານກໍ່ພູມແພ້, ລົດກິ່ນອັບ, ຜ້າຂົນສັດ ແລ້ວກະດາວໂຫຼດໂປຣແກຣມ. ອັນນີ້ມັນຈະມີແບບອັບເດດໂປຣແກຣມອີ່ຫຍັງເນາະ ເປັນໂຕນີ້. ມາເບິ່ງຝັ່ງນີ້ ຝັ່ງນີ້ແມ່ນຈະເປັນຈໍ LED ເດີ ມັນຈະມີບອກລະດັບຄວາມແຫ້ງ, ໄຟສ່ອງສະຫວ່າງ, ສາມາດເຊື່ອມຕໍ່ Wi-Fi ໄດ້. ໂຕນີ້ມີຣີໂມດຄອນໂທຣຢູ່ໂທລະສັບ ແລ້ວກະສາມາດເລືອກຟັງຊັນໄດ້ຕາມໂຕນີ້ເລີຍ ປຸ່ມເປີດ ປຸ່ມຢຸດ ກະຢູ່ນີ້. ມາເບິ່ງຂ້າງໃນບາດນີ້ ປຶບ ນີ້ເປັນຂ້າງໃນເດີ ມັນຈະມີທໍ່ປ່ອຍນ້ຳມາໃຫ້ ແລ້ວຈະມີຄູ່ມືແຖມມາໃຫ້ນຳ ນີ້ ແລ້ວກະຈະມີ ໂຕນີ້ຈະເປັນໂຕກອງຝຸ່ນເນາະ ເວລາເຮົາຊັກຜ້າຊັກຫຍັງນີ້ ມັນຈະມີຂຸຍເນາະ ຈາກເສື້ອ ຫຼືວ່າຈາກຜ້າຫົ່ມອີ່ຫຍັງກະຢ່າ ມັນຈະຕົກລົງໄປໃນນີ້. ເວລາໃຊ້ແລ້ວເຮົາກະສາມາດເອົາອອກມາ ແລ້ວກະທຳຄວາມສະອາດໄດ້ ມັນຈະມາຄາຢູ່ໃນນີ້ແຫຼະເນາະ ປຶບ ແລ້ວກະໂຕນີ້ສາມາດອົບແບບອາຍນ້ຳໄດ້ ເພາະວ່າເຮົາຈະຕ້ອງເຕີມນ້ຳໃສ່ບ່ອນນີ້ ສາມາດດຶງອອກມາໄດ້ ປຶບ ນີ້ ເຕີມນ້ຳເຂົ້າບ່ອນນີ້ເລີຍ ແລ້ວກະຍັດເຂົ້າຄືນ ນີ້ ປຶບ. ແຕ່ຍັງບໍ່ເບິດເທົ່ານັ້ນ ຄັນທ່ານຊື້ຈັກອົບຜ້າໂຕນີ້ໄປ ມື້ນີ້ເຮົາແຖມເຄື່ອງດູດຝຸ່ນຂອງຮິຕາຊິຄືກັນ. ໂຕນີ້ເປັນຂະໜາດ 1,600 ວັດເດີ ລະຫັດລຸ້ນກະ CVBU16 ສາມາດເສີດເບິ່ງຢູ່ໃນ Google ໄດ້ເລີຍ. ຂອງແຖມຂອງເຮົາໂຕນີ້ແມ່ນລາຄາ 2,100 ບາດເນາະ. ຢາກຮູ້ບໍ່ລາຄາຈັກອົບຜ້າເທົ່າໃດ? ມື້ນີ້ໄປອອກໃຫ້ຖືກໆ ລາຄາ 23,500,000 ກີບ. ຊື້ຈັກອົບຜ້າແຖມເຄື່ອງດູດຝຸ່ນອີກ ສະອາດຈົນບໍ່ຮູ້ຊິສະອາດຈັ່ງໃດລະ. ຖ້າລູກຄ້າຜູ້ໃດສົນໃຈກໍສາມາດເຂົ້າເບິ່ງສິນຄ້າຕົວຈິງໄດ້ຢູ່ຮ້ານ PP ເດີ ບ້ານໂພນປາເປົ້າ ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນເດີ. ເອົາ ມາເບິ່ງເດີ ໄປລະ ໄປດູດຝຸ່ນກ່ອນ.